ສ່ໄວ້ທຸກຄົນ ເບິ່ງ ມາເປັນໝາກເຜັດເດີ ເບິ່ງມາ ໃກ້ຊິມືດແລ້ວ ຕອນນີ້ເປັນເວລາ 6 ໂມງ 50 ນາທີ ຈະເຂົ້າ 7 ໂມງ ໃກ້ຈະເຂົ້າ 1 ທຸ່ມແລ້ວທຸກຄົນ ເຫຼືອເວລາປະມານ 10 ນາທີ ເຂົ້າ 1 ທຸ່ມ 7 ໂມງແລງ ຄືມາເລາະຫາເປັນໝາກເຜັດ ເພາະວ່າມື້ສວຍເຮົາບໍ່ທັນນະ ມື້ສວຍໄປເຮັດວຽກ ຕອນນີ້ມາຫາເປັນໝາກເຜັດໄວ້ກິນ ດຽວມື້ອື່ນເຈົ້າຊິເຮັດລາບເປັດກິນ ກໍເລີຍວ່າຮີບມາຫາເປັນໝາກເຜັດໄວ້ ແຕ່ມື້ນີ້ເຈົ້າຊິເຮັດມື້ເຊົ້ານະ ບໍ່ຮູ້ວ່າຊິຕື່ນເຊົ້າໄດ້ບໍ່ ເພາະວ່າຕອນນີ້ຄືຮູ້ສຶກເມື່ອຍແຮງທຸກຄົນ ຄືແບບວ່າບໍ່ໄດ້ເຮັດວຽກມາຫຼາຍມື້ເຕີບນະ ມື້ນີ້ແບບວ່າມາເຮັດວຽກ ແບບຮູ້ສຶກວ່າຢາກເຮັດວຽກນະ ກໍເລີຍໄປເຮັດວຽກ ເຮັດວຽກ ກິນເຂົ້າທ່ຽງແລ້ວກໍເລີ່ມເຮັດວຽກ ບັດເຮັດວຽກແລ້ວ ຄືຮອດ 5 ໂມງແລ້ວກໍ ພໍແຕ່ຮອດ 5 ໂມງແລ້ວກໍຢຸດ ແລ້ວຕອນນີ້ຄືເພຍແຮງ ບໍ່ຮູ້ເປັນຫຍັງ ເປັນຫຍັງເຮົາບໍ່ໄດ້ເຮັດວຽກຫຼາຍມື້ນະ ຈອຍບໍ່ໄດ້ເຮັດວຽກມາໂຄດດົນແລ້ວນະ ເພາະວ່າຈອຍແບບມີແຕ່ຖ່າຍຄລິບ ແຕ່ລະມື້ຕື່ນເຊົ້າມາກໍຖ່າຍຄລິບ ຕື່ນເຊົ້າມາກໍຖ່າຍຄລິບແບບແຕ່ລະມື້ ຄືບໍ່ຄ່ອຍໄດ້ເຮັດວຽກດົນແລ້ວ ມື້ນີ້ໄປເຮັດວຽກກໍເລີຍແບບວ່າເປັນເພຍໆເມື່ອຍໆ ຄືແບບວ່າໂຄດເມື່ອຍເລີຍນະທຸກຄົນ ຕອນນີ້ນະ ຕອນນີ້ກໍແມ່ນມາປິດໝາກເຜັດເດີ ເພາະວ່າຄືວ່າແຫຼະ ເອົາໄປກິນ ບໍ່ມີໝາກເອືອດຊິກິນແລ້ວ ໝາກເອືອດໝາກເຜັດກໍອັນດຽວກັນເດີ ຢູ່ບ້ານເຈົ້າຈະເອີ້ນໝາກເອືອດ ໂດຍສັບ ຄຳເວົ້າສ່ວນລວມປະເທດລາວເຂົາຈະວ່າໝາກເຜັດ ແຕ່ວ່າພາສາບ້ານເຮົາເອີ້ນໝາກເອືອດ. ນີ້ຈອຍຈະເອົາໄປໄວ້ ຄືວ່າມື້ອື່ນເຮົາຈະເຮັດລາບເປັດກິນມື້ເຊົ້າ ຄັນວ່າຈອຍຕື່ນເຊົ້າທັນ ຄັນຕື່ນເຊົ້າບໍ່ທັນກໍເປັນກິນເຂົ້າທ່ຽງເອົາ. ມື້ອື່ນມື້ວັນສຸດທ້າຍຂອງເດືອນນະ ຈອຍກໍຊິຮີບ ແບບອີ່ຫຍັງເກາະ ແບບກິນເປັດສະຫຼອງວັນສຸດທ້າຍຂອງເດືອນ ແບບບໍ່ໄດ້ສະຫຼອງອີ່ຫຍັງດອກ ສະຫຼອງໃນຕົວເອງ ຄືຢາກກິນຊື່ໆນະ ຄວາມຢາກກິນກໍເລີຍວ່າ ຕ້ອງເອົາມາກິນ. ອັນນີ້ບໍ່ໄດ້ມີບຸນມີງານອີ່ຫຍັງ ແຕ່ວ່າເຮົາຢາກກິນຊື່ໆ. ປົກກະຕິກໍມີແຕ່ເຮັດລາບໄກ່ ແລ້ວກໍເຮັດຕົ້ມໄກ່ ແຕ່ວ່າບໍ່ເຄີຍເຮັດລາບເປັດ ບໍ່ເຄີຍເຮັດຕົ້ມເປັດ ແຕ່ມື້ອື່ນຈອຍຊິເຮັດເບິ່ງ. ຕອນນີ້ມັນເລາະເປັນໝາກເອືອດ ກັບໝາກເອືອດຍາມນີ້ກໍເລີ່ມງາມຂຶ້ນອີກ ເພາະວ່າຝົນຕົກຊຸມື້ນະ. ພາບກໍບໍ່ແຈ້ງປານໃດເດ້ ເພາະວ່າມັນຈະມືດແລ້ວນະ. ຕອນນີ້ກໍຊິເຂົ້າ 7 ໂມງແລງແລ້ວ ເຂົ້າ 1 ທຸ່ມແລ້ວ ຍັງບໍ່ທັນມືດປານໃດນີ້ ເປັນແບບນີ້ແຫຼະ. ອີກແປັບດຽວກໍຊິມືດແລ້ວ. ເອົາມັນມາປິດໝາກເອືອດກ່ອນ ວັນນີ້ມີແຕ່ແຕນເລີຍ ບໍ່ກ້າປິດ ຢ້ານມັນຊິດັນ. ທາງນີ້ເອົາ. ຄັນຈອຍເຮັດລາບເປັດມື້ອື່ນເຊົ້າ ຈອຍບໍ່ມາປິດດອກ ມື້ນີ້ມັນມືດແລ້ວ ເມື່ອຍເດ້. ແຕ່ວ່າເພາະວ່າຈອຍຢາກເຮັດລາບເປັດກິນມື້ເຊົ້າ ຈອຍກໍເລີຍຮີບມາປິດໝາກເຜັດໝາກເອືອດ. ມັນບໍ່ມີໝາກເອືອດ ມັນມີແຕ່ໝາກເອືອດຢາງ ໝາກເອືອດແຫ້ງຫັ້ນລະ. ແຕ່ໝາກເອືອດແຫ້ງ ເອືອດແຫ້ງມັນບໍ່ແຊບ ໝາກດິບນີ້ແຫຼະໃສ່. ພໍ່ແມ່ຂອງຈອຍ ແລ້ວກະນ້ອງຊາຍເຂົາເຈົ້າໄປສວນຍັງບໍ່ທັນມາເດ້ ຈອຍມາກ່ອນເຂົາ ເພາະວ່າຈອຍຮອດ 5 ໂມງ ຈອຍກໍຮີບກັບມາເລີຍ ຮອດ 5 ໂມງເຄິ່ງແລ້ວ ຈອຍຮີບມາໃຫ້ອາຫານສັດລ້ຽງ ໃຫ້ອາຫານສັດລ້ຽງໝົດແລ້ວ ຈອຍກໍກັບໄປບ້ານເພື່ອໄປເອົາພາວເວີແບັງທີ່ຈອຍສາກເອົາໄວ້ຢູ່ບ້ານ ແລ້ວກໍເອົາໄຟສາຍ. ແລ້ວຕອນນີ້ພໍແຕ່ກັບມາຮອດນາ ເຂົາເຈົ້າພັດຍັງບໍ່ມາເທື່ອ ຈອຍກໍຮີບມາຫາປິດໝາກເຜັດ ເຂົາຍັງບໍ່ມາເທື່ອ ເຂົາຍັງຢູ່ສວນ. ເຂົາເມືອຊຸມື້ ເຂົາຄືບໍ່ເມື່ອຍ ກໍແຕ່ຈອຍນີ້ ໂອ້ ບໍ່ໄດ້ເມືອດົນລະ ເມືອກໍເລີຍແບບເມື່ອຍແຮງ. ເຂົາເຈົ້າເມືອຊຸມື້ ຊຸມື້ ຊຸມື້ ມັນເຄີຍແມ່ທຸກຄົນ ກໍເລີຍຄືບໍ່ເມື່ອຍ. ສ່ວນຈອຍຄືວ່າແຫຼະ ຈອຍແບບວ່າດົນໆ ຈອຍຊິເມືອເທື່ອໜຶ່ງ ກໍເລີຍເຮັດໃຫ້ເພຍແຮງນະຕອນນີ້. ແລ້ວຄລິບຕົວນີ້ຂໍຈົບສ່ຳນີ້ເດີທຸກຄົນ ມືດແລ້ວ ດຽວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວກໍບາຍບາຍ.